ຂະແໜງການທ່ອງທ່ຽວນະຄອນໂຮຈິມິງ ສາທາລະນະລັດສັງຄົມນິຍົມຫວຽດນາມ ຂະຫຍາຍຕົວດີຂຶ້ນ. ອີງຕາມການລາຍງານຈາກພະແນກວັດທະນະທຳ ແລະ ທ່ອງທ່ຽວນະຄອນໂຮຈິມິງ ສາທາລະນະລັດສັງຄົມນິຍົມຫວຽດນາມ ໃຫ້ຮູ້ວ່າ ພາຍໃນເດືອນເມສາທີ່ຜ່ານມາ, ນະຄອນນີ້ຕ້ອນຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເພີ່ມຂຶ້ນ30% ຖ້າທຽບໃສ່ໄລຍະດຽວກັນຂອງປີຜ່ານມາ, ເຊິ່ງຜົນໄດ້ຮັບດັ່ງກ່າວນັ້ນ ແມ່ນໄດ້ມາຈາກຫຼາຍປັດໄຈ ເຊັ່ນ ໂອກາດສະເຫຼີມສະຫຼອງວັນປົດປ່ອຍພາກໃຕ້ສາທາລະນະລັດສັງຄົມນິຍົມຫວຽດນາມ ຄົບຮອບ50 ປີ ວັນທີ 30 ເມສາ 1975 ຫາວັນທີ 30 ເມສາ 2025 ແລະ ກອງປະຊຸມສົ່ງທ້າຍສາກົນ ວີແຊັກ 2025. ອີງຕາມຜູ້ຊ່ຽວຊານດ້ານການທ່ອງທ່ຽວໃຫ້ຮູ້ວ່າ ການບໍລິການເປັນປັດໄຈສຳຄັນໃຫ້ແກ່ຂະແໜງການທ່ອງທ່ຽວ ແລະ ການຂະຫຍາຍຕົວຂອງເສດຖະກິດນະຄອນໂຮຈິມິງ. ຕົວຢ່າງ, ໃນເທດສະການວັນພັກ 30 ເມສາ ຫາ 1 ພຶດສະພາ, ການບໍລິການທ່ອງທ່ຽວທາງເຮືອ ເຫັນວ່າມີຜູ້ໂດຍສານເພີ່ມຂຶ້ນປະມານ 3000 ຫາ 4000 ຄົນຕໍ່ວັນ ແລະ ປັດຈຸບັນ ບັນດາຫົວໜ່ວຍບໍລິການກຳລັງເລັ່ງໃສ່ການເປີດກວ້າງການບໍລິການນີ້ ເຊັ່ນ ການເພີ່ມຈຳນວນເຮືອ ແລະ ທ່າເຮືອໃຫ້ຫຼາຍຂຶ້ນ ເພື່ອຮັບປະກັນຄວາມຮຽກຮ້ອງຕ້ອງການຂອງນັກທ່ອງທ່ຽວທີ່ນັບມື້ນັບຫຼາຍຂຶ້ນ. ອີງຕາມບໍລິສັດການທ່ອງທ່ຽວຫຼາຍບໍລິສັດໃຫ້ຮູ້ວ່າ ບັນດາເທດສະການວັນພັກໄດ້ເຮັດໃຫ້ລາຍຮັບຂອງບໍລິສັດເພີ່ມຂຶ້ນຫຼາຍກວ່າ30% ຖ້າທຽບໃສ່ໄລຍະດຽວກັນຂອງປີກາຍ ແລະ ໄດ້ມີຫຼາຍຫົວໜ່ວຍຄາດວ່າຈະບັນລຸ 80 ຫາ 90% ຂອງແຜນການປີທີ່ວາງໄວ້ພາຍໃນລະດູແລ້ງນີ້. ທ່ານ ເລ ເຈືອງ ຮຽນຮາວ ພະແນກທ່ອງທ່ຽວນະຄອນໂຮຈິມິນກ່າວວ່າ ປັດຈຸບັນລາຍຮັບຈາກການທ່ອງທ່ຽວນະຄອນໂຮຈິມິນໄດ້ສູງກວ່າຖ້າທຽບໃສ່ອັດຕາຈຳນວນນັກທ່ອງທ່ຽວ, ເຊິ່ງນີ້ເປັນເປົ້າໝາຍຂອງຂະແໜງການທ່ອງທ່ຽວໄດ້ວາງໄວ້. ໃນນັ້ນ, ຄຸນນະພາບການທ່ອງທ່ຽວຮ່ວມກັບນະໂຍບາຍວີຊາເປີດກວ້າງ ແລະ ການໂຄສະນາຢ່າງກວ້າງຂວາງ ກໍເປັນບັນດາປັດໄຈສຳຄັນໃຫ້ແກ່ການຂະຫຍາຍຕົວການທ່ອງທ່ຽວ ແລະ ເສດຖະກິດຂອງນະຄອນໂຮຈິມິນ.